ງານີ້ແຮງຫຼາຍເລີຍໝາກ. ຈັກໝາກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໝາກເນາະ ງາດຽວນີ້ ງານ້ອຍໆນີ້ ເຈັດໝາກ. ຖືວ່າໝາກນີ້ເປັນຫຼາຍແຮງເນາະ ແຕ່ລະຕົ້ນ. ສະບາຍດີທຸກຄົນເນາະ ມື້ນີ້ກະຈະພາທຸກຄົນມາເບິ່ງຜົນຕອບຮັບຈາກການນຳໃຊ້ຜະລິດຕະພັນປຸ໋ຍເກົ້າກະເສດນາໂນເນາະ ທີ່ເປັນໝາກໄມ້ກິນໝາກເນາະ. ເຊິ່ງວ່າຕອນນີ້ເຮົາຈະມາເບິ່ງຕົ້ນໝາກເຊລາເນາະ ທີ່ວ່າໄດ້ນຳໃຊ້ປຸ໋ຍເກົ້າກະເສດນາໂນເຮົາເປັນປີແລກເນາະ ປີແລກເປັນຕົ້ນໝາກສີດາເນາະ. ນີ້ ຕົ້ນນີ້ເລີຍເນາະ ໝາກສີດາເຮົາເອົາລອງມາໃສ່ຢູ່ປະມານຫົກເຈັດຕົ້ນເນາະ. ຈະພາທຸກຄົນເບິ່ງຜົນຕອບຮັບວ່າມັນມີການປ່ຽນແປງແນວໃດແດ່. ອັນນີ້ຄືຕົ້ນໝາກສີດາທີ່ວ່າກຳລັງເອົາມາ ກຳລັງກິນໝາກ ກຳລັງໄດ້ກິນໝາກປີແລກເນາະ. ແລ້ວຈະພາທຸກຄົນເບິ່ງຂໍ້ແຕກຕ່າງມັນກໍຄື ໂຕທີ່ມັນເດັ່ນຊັດກໍຄືໃບມັນເນາະ ໃບມັນຈະຂຽວເທົ່າກັນເລີຍເນາະ ຈະບໍ່ຄ່ອຍມີໃບເຫຼືອງໃບຫຍັງເລີຍ. ເບິ່ງຕາມນີ້ເລີຍທຸກທ່ານ. ແລ້ວກໍພິເສດກໍຄືມັນຈະແຕກໜໍ່ດີເນາະ ແຕກໜໍ່ນີ້ແບບນີ້ເລີຍ ໜໍ່ ແລ້ວກໍໝາກກໍຈະເປັນຫຼາຍເລີຍແບບນີ້ເລີຍເນາະ. ໝາກມັນກໍຈະເປັນແບບນີ້ເນາະ ໝາກອອກຫຼາຍ ແຕກໜໍ່ອອກໝາກຫຼາຍເລີຍນີ້. ແຕ່ລະຕົ້ນກໍຄືຈະຄືກັນເບິດເນາະ ແບບຜົນຕອບຮັບແຕ່ລະຕົ້ນກະເທົ່າກັນ ບໍ່ມີຕົ້ນໃດງາມກວ່າຕົ້ນ ບໍ່ມີງາມຕ່າງກັນເລີຍເນາະ. ໂດຍສະເພາະແມ່ນຕົ້ນນີ້ເນາະ ຕົ້ນນີ້ຖືວ່າເປັນໝາກຫຼາຍແຮງ ນີ້ ຖືວ່າເປັນປີແລກໄດ໋ທີ່ວ່າເຮົາເອົາມາປູກ ແລ້ວມັນອອກຫຼອກອອກໝາກເນາະ. ນີ້ແມ່ນຫຼອກຂອງມັນ ເປັນໝາກຫຼາຍເລີຍ ນີ້ ເປັນສີດາສາຍພັນໃຫຍ່ເດ້ວ່າ ເພາະວ່າກໍຄືປຸ໋ຍຂອງເຮົາສາມາດໃຊ້ໄດ້ກັບທຸກພືດເນາະ ບໍ່ວ່າຈະເປັນກາເຟ ເປັນເຂົ້າ ເປັນອ້ອຍສວນຢາງ ໂດຍສະເພາະກໍຄືເປັນປະເພດກິນໝາກນີ້ຈະມັກເລີຍເນາະ. ນີ້ໝາກສີດາຈະອອກຫຼາຍເລີຍເນາະ. ປ້າ ຜ່ານເນາະ ສັງເກດໄດ້ເລີຍວ່າຜົນຕອບຮັບກໍຖືວ່າ ຈາກກາຣັນຕີຈາກຜົນຮັບທີ່ວ່າມັນເຫັນໄດ້ຊັດເຈນເລີຍນີ້ ແຕກຍອດອອກມານະ ຍັງເປັນໝາກເນາະ ເປັນໝາກນີ້. ດຽວໝາກມັນໃຫຍ່ເຮົາຈະຖ່າຍໃຫ້ທຸກຄົນເບິ່ງເນາະ ວ່າໝາກມັນຈະສ່ຳໃດ. ໃຫ້ເບິ່ງຫຼາຍໆຕົ້ນເລີຍ ໃບກໍຖືວ່າຂຽວເທົ່າກັນເລີຍ ຂຽວສະເໝີເລີຍ. ປ້າ ນີ້ ງານີ້ແຮງຫຼາຍເລີຍໝາກ. ຈັກໝາກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໝາກເນາະ ງາດຽວນີ້ ງານ້ອຍໆນີ້ ເຈັດໝາກ. ຖືວ່າໝາກນີ້ເປັນຫຼາຍແຮງເນາະ ແຕ່ລະຕົ້ນ. ນີ້ ຖືວ່າຜົນຕອບຮັບກໍຖືວ່າຂ້ອນຂ້າງຈະຊັດເຈນເລີຍເນາະ ສຳລັບຜູ້ໃດທີ່ຊົມໃຊ້ປຸ໋ຍຂອງເຮົາເນາະ ເກົ້າກະເສດນາໂນນີ້ ແບບນີ້ເລີຍ ໝາກກໍຈະເປັນດີເລີຍ ອອກມາແບບນີ້. ນີ້ ແລ້ວກໍຄືຂໍ້ແຕກຕ່າງຈາກທີ່ຊັດເຈນອີກຈຸດໜຶ່ງກໍຄືມັນຈະບໍ່ຄ່ອຍມີແມງໄມ້ລົງເນາະທຸກທ່ານ. ແມງໄມ້ຈະບໍ່ຄ່ອຍລົງ. ນີ້ ປ້າ ຖືວ່າຄັກແຮງເນາະ. ຕອບຮັບ ເຮົາຈະໃສ່ທັງສອງເນາະ ທັງປຸ໋ຍເມັດປຸ໋ຍນ້ຳນີ້ເລີຍ. ກໍໝາກນີ້ຖືວ່າເຫັນໄດ້ຊັດເລີຍທຸກທ່ານເນາະ. ນີ້ ຜູ້ນີ້ແຮງຫຼາຍເລີຍ ຕົວຍອດມັນນີ້. ນີ້ຄືເປັນໝາກຂະໜາດເປັນປີແລກເລີຍທຸກທ່ານເນາະ. ປີແລກກໍຖືວ່າຍັງ ຜົນລັບກໍຖືວ່າຂ້ອນຂ້າງຊັດເຈນເນາະ. ດຽວເຮົາໄປເບິ່ງໂຕເຮົານຳໃຊ້ວ່າເຮົາໃຊ້ໂຕໃດເນາະ ວ່າເຮົາໃຊ້ໂຕປຸ໋ຍນ້ຳແບບໃດ ແລ້ວກໍປຸ໋ຍເມັດແບບໃດເນາະ. ໄປເບິ່ງກະສອບປຸ໋ຍເຮົາເນາະ. ໂຕນີ້ຄືເປັນກະສອບປຸ໋ຍເມັດເນາະ ປຸ໋ຍເມັດທີ່ໃຜຕິດຕາມເຮົາກໍຈະເຫັນແບບກະສອບເນາະ ຈະເປັນກະສອບສີຟ້າເນາະ ສີຂຽວແບບນີ້ເລີຍເນາະ. ກໍຄືປຸ໋ຍຂອງເຮົາເນາະ ເປັນປຸ໋ຍເມັດນີ້ ມັນຈະຊ່ວຍໄດ້ຫຼາຍດ້ານເນາະ ໂດຍສະເພາະກໍຄືການປັບປຸງດິນເນາະ ແລ້ວກໍມີທາດອາຫານທີ່ວ່າຄົບຖ້ວນ. ຕົວພິເສດທີ່ວ່າແຕກຕ່າງຈາກປຸ໋ຍທົ່ວໄປເນາະ ກໍຄືປຸ໋ຍເຮົາຈະມີສ່ວນປະສົມຂອງຮິວມິກເນາະ. ອັນນີ້ຮິວມິກ ຮິວມິກຢູ່ 48%. ຮິວມິກກໍຖືວ່າຈະເປັນໂຕ ເອີ້ນວ່າຫົວເຊື້ອຫຼັກໆເລີຍ ທີ່ເຮັດໃຫ້ພືດຂອງເຮົານີ້ມັນຟື້ນໂຕໄວເນາະ ເພາະວ່າມັນໄດ້ຈາກ ເອີ້ນວ່າເປັນຝຸ່ນທີ່ໄດ້ຈາກພູເຂົາໄຟ ແລ້ວກໍມີສ່ວນປະສົມອາມິໂນສາຫຼ່າຍຕ່າງໆນະ ຈະປະສົມຢູ່ໃນນີ້. ແລ້ວກໍມີຄົບທາດອາຫານເລີຍ ບໍ່ວ່າຈະເປັນທາດຫຼັກ ທາດຮອງ ທາດເສີມ. ເຮັດໃຫ້ຜົນຕອບຮັບກໍຖືວ່າມັນຈະເຫັນໄດ້ຊັດເຈນເລີຍ. ແລະ ສິ່ງທີ່ຂາດບໍ່ໄດ້ເນາະ ນອກຈາກເຮົາຈະໃສ່ທັງດິນເນາະ ເພື່ອປັບປຸງດິນ ແລ້ວກໍຟື້ນຟູສະພາບດິນແລ້ວ ສິ່ງທີ່ເຮົາຂາດບໍ່ໄດ້ນະ ຄືປຸ໋ຍນ້ຳເນາະ. ປຸ໋ຍນ້ຳນີ້ ໂຕເຮັດ ມັນຈະຊ່ວຍເຮັດໃຫ້ໃບມັນຈະ ຄືທ່ານເຫັນເນາະ ໃບມັນຈະເດັ່ງຂຽວໄວເລີຍ. ຄືໂຕນີ້ເນາະທຸກທ່ານ ນີ້ ໂຕນີ້ເລີຍ. ຕົວນີ້ກໍຄືຂາດບໍ່ໄດ້ ເປັນຫົວເຊື້ອເນາະ ພາວເວີກຣີນເນາະ ພາວເວີກຣີນ ຈະປະສົມໃສ່ກັບຕົວນີ້ເປັນປຸ໋ຍນ້ຳເນາະ ປຸ໋ຍນ້ຳຝາຂຽວສູດໜຶ່ງ ປະສົມໃສ່ກັນເນາະ. ເຮົາຈະໃສ່ທັງປຸ໋ຍເມັດ ແລ້ວກໍປຸ໋ຍນ້ຳສີດເນາະ ສາມາດໃຊ້ໄດ້ກັບທຸກພືດເນາະ. ສ່ວນທ້າຍນີ້ກໍສຳລັບຜູ້ໃດຢາກລອງໃຊ້ເນາະ ຢາກລອງໃຊ້ຜະລິດຕະພັນຂອງເຮົາ ກໍຖືວ່າສາມາດຕິດຕໍ່ເຂົ້າມາຫາຂ້າພະເຈົ້າໄດ້ໂດຍຕົງເນາະ ບໍ່ວ່າຈະຕ້ອງເປັນເຟສບຸກ ຫຼືວ່າເບີໂທເນາະ. ສຳລັບເບີໂທກໍແມ່ນ 02091406750 ນະ. ຢ່າລືມໄປດຽວກັນເນາະ ສຳລັບທ່ານໃດທີ່ຢາກລອງນຳໃຊ້ຜະລິດຕະພັນຂອງເຮົາເນາະ ເກົ້າກະເສດນາໂນ ແບບນີ້ເລີຍເນາະ ກາຣັນຕີ 100% ເນາະ ຈາກຜົນຕອບຮັບຈາກການນຳໃຊ້ຕ່າງໆເລີຍ.